ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ມື້ນີ້ຂ້າພະເຈົ້າຈະມາເລົ່າ ຫຼືວ່າມາອະທິບາຍກ່ຽວກັບວິທີການ ຫຼືວ່າກົນລະຍຸດຂອງອີຣານນັ້ນ ໃຊ້ຕໍ່ສູ້ກັບສະຫະລັດອາເມລິກາ ແລະ ອິດສະຣາເອວ ໃຫ້ບັນດາທ່ານຜູ້ຊົມໄດ້ຮັບຊົມຮັບຟັງນຳກັນ ວ່າກົນລະຍຸດທີ່ອີຣານໃຊ້ນັ້ນ ມັນໃຊ້ໄດ້ຜົນຫຼືບໍ່ ທ່ານຜູ້ຊົມ. ເຊິ່ງຂ້າພະເຈົ້າສັງເກດເຫັນວ່າກົນລະຍຸດທີ່ອີຣານໃຊ້ໃນການຕໍ່ສູ້ກັບອາເມລິກາ ແລະ ອິດສະຣາເອວໃນຄັ້ງນີ້ນັ້ນ ກໍມີຫຼາກຫຼາຍວິທີດ້ວຍກັນ ທ່ານຜູ້ຊົມ. ບໍ່ວ່າຈະເປັນກົນລະຍຸດທີ່ໃຊ້ເປົ້າລວງເພື່ອຫຼໍ້ໃຫ້ອາເມລິກາກັບອິດສະຣາເອວນັ້ນໂຈມຕີ ໂດຍສະເພາະແມ່ນອີຣານນັ້ນກໍໄດ້ໃຊ້ສີ ທ່ານຜູ້ຊົມຟັງບໍ່ຜິດ ອີຣານໄດ້ໃຊ້ສີ ອີຣານໄດ້ໃຊ້ສີແຕ້ມແບບຈຳລອງຂຶ້ນມາ ໂດຍສະເພາະແມ່ນເຄື່ອງບິນ F-14 ແລ້ວກໍ MiG-29 ຂອງອີຣານນັ້ນ ແຕ້ມປະຈຳຢູ່ໃນຖານທັບຂອງອີຣານ ໂດຍສະເພາະແມ່ນຢູ່ໃນຣັນເວນັ້ນ ຫຼືວ່າບ່ອນຈອດເຄື່ອງບິນນັ້ນ ອີຣານໄດ້ແຕ້ມຮູບສາມມິຕິຂຶ້ນມາ. ຮູບສາມມິຕິນີ້ກໍເປັນຮູບສາມມິຕິເຄື່ອງບິນ ລະບົບປ້ອງກັນໄພທາງອາກາດ. ເມື່ອອາເມລິກາເຂົ້າມາໂຈມຕີສະຖານທີ່ດັ່ງກ່າວ, ອາເມລິກາກັບອິດສະຣາເອວນັ້ນກໍພະຍາຍາມຖະຫຼົ່ມເປົ້າລວງດັ່ງກ່າວນັ້ນ, ແຕ່ວ່າອາເມລິກາຄົງຈະຄິດວ່າເຄື່ອງບິນຂອງອີຣານນັ້ນມີຄວາມທົນທານສູງ ຫຼືວ່າມີຄວາມວິເສດວິໂສອີ່ຫຍັງກໍແລ້ວແຕ່ເນາະ ທ່ານຜູ້ຊົມເນາະ. ອາເມລິກາກັບອິດສະຣາເອວນັ້ນພະຍາຍາມຖະຫຼົ່ມເຄື່ອງບິນຈຳລອງ ຫຼືວ່າເປົ້າລວງຂອງອີຣານນັ້ນຫຼາຍຮອບດ້ວຍກັນ, ແຕ່ວ່າເປົ້າລວງຂອງອີຣານກັບບໍ່ເປັນຫຍັງ ທ່ານຜູ້ຊົມ, ສາມາດຕໍ່ສູ້ກັບອາວຸດຍຸດໂທປະກອນ ຫຼືວ່າການໂຈມຕີຂອງອາເມລິກາກັບອິດສະຣາເອວນັ້ນ ໄດ້ຢ່າງສະບາຍ ທ່ານຜູ້ຊົມ, ບໍ່ມີການແຕກແຫງອີ່ຫຍັງທັງສິ້ນ. ອັນນັ້ນຄືວິທີການທີໜຶ່ງທີ່ອີຣານໃຊ້ເປັນກົນລະຍຸດໃນການຕໍ່ສູ້ກັບສະຫະລັດອາເມລິກາ, ເຊິ່ງສະຫະລັດອາເມລິກາເອງກໍຄົງຈະບໍ່ຮູ້ວ່າອັນນັ້ນຄືເປົ້າລວງ, ເພາະການທີ່ອາເມລິກາກັບອິດສະຣາເອວບິນເຂົ້າມາໂຈມຕີປະເທດອີຣານນັ້ນ ກໍຖືວ່າບິນຢູ່ໃນລະດັບສູງ. ເພາະສະນັ້ນ ການກວດກາ ຫຼືວ່າການສັນນິຖານວ່າອັນນັ້ນເປັນເຄື່ອງບິນແທ້ ຫຼືເຄື່ອງບິນທຽມ ຫຼືວ່າເປັນເປົ້າລວງ ຫຼືວ່າເປັນເປົ້າແທ້ຫຼືບໍ່ນັ້ນ ໜ້າຈະຈຳແນກໄດ້ຍາກສົມຄວນ. ແລະ ຂ້າພະເຈົ້າເອງກໍເຊື່ອແນ່ວ່າເປົ້າລວງທີ່ອີຣານສ້າງຂຶ້ນມານັ້ນ ອີຣານໜ້າຈະໃຊ້ອຸປະກອນໂຕໃດໂຕໜຶ່ງ ຫຼືວ່າວັດຖຸໂຕໃດໂຕໜຶ່ງ ທີ່ເມື່ອເວລາອາເມລິກາ ຫຼືວ່າອິດສະຣາເອວນັ້ນກວດພົບແລ້ວ ຮູ້ສຶກວ່າອັນນັ້ນຄືເຄື່ອງບິນສູ້ຮົບຈິງ, ອີຣານໜ້າຈະໃຊ້ວັດຖຸດິບໂຕໃດໂຕໜຶ່ງໄປແຕ້ມຮ່ວມກັບສີນັ້ນ, ໂດຍສະເພາະແມ່ນເມື່ອເຣດາຂອງອາເມລິກາກວດຈັບແລ້ວ ຈະຮູ້ສຶກວ່າເປັນເຄື່ອງບິນຈິງ. ເພາະສະນັ້ນ ອາເມລິກາກັບອິດສະຣາເອວກໍພະຍາຍາມຖະຫຼົ່ມເປົ້າລວງໂຕນັ້ນ, ໂດຍສະເພາະແມ່ນພາບຈຳລອງນັ້ນ. ພາບຈຳລອງດັ່ງກ່າວນັ້ນແມ່ນສ້າງຂຶ້ນມາຈາກສີ ທ່ານຜູ້ຊົມ. ອີຣານແຕ້ມຮູບສາມມິຕິຂຶ້ນມາ ແລະ ສຸດທ້າຍອາເມລິກາກັບອິດສະຣາເອວຫຼົງກົນລວງອີຣານຈົນໄດ້ ທ່ານຜູ້ຊົມ. ແລ້ວທ່ານຜູ້ຊົມລອງຄິດເບິ່ງວ່າ ສີຖັງໜຶ່ງກັບລູກຈະຫຼວດ, ລູກຈະຫຼວດທີ່ຍິງທຳລາຍຈາກຍົນສູ້ຮົບຂອງອາເມລິກາ ລູກລະຫຼາຍລ້ານ. ທ່ານຜູ້ຊົມລອງຄິດເບິ່ງວ່າ ຄ່າໃຊ້ຈ່າຍໃນການໂຈມຕີອີຣານໃນຄັ້ງນີ້ ອາເມລິກາຈະຕ້ອງໃຊ້ຄ່າໃຊ້ຈ່າຍຫຼາຍໜ້ອຍປານໃດ. ອັນນັ້ນຄືກົນລວງໂຕທີໜຶ່ງທີ່ຂ້າພະເຈົ້າຄິດວ່າອີຣານໃຊ້ໄດ້ຜົນ ແລະ ກໍມີຄວາມສະຫຼາດສູງ ທ່ານຜູ້ຊົມ. ອັນທີສອງນີ້ກໍຄືຫຼາຍໆປະເທດເຂົາກໍເຮັດກັນ, ໂດຍສະເພາະແມ່ນການທີ່ສ້າງເປົ້າຍິງຂຶ້ນມາໃນລັກສະນະແບບເປັນລູກໂປ່ງ ຫຼືວ່າເປັນລູກບອນລູນຂຶ້ນມາ ແລ້ວກໍໃຊ້ລົມເປົ່າຂຶ້ນມາເປັນພາບຈຳລອງ. ອັນນີ້ມັນກໍສະເໝືອນຈິງທີ່ສຸດ ທ່ານຜູ້ຊົມ, ໂດຍສະເພາະແມ່ນອາດຈະເປັນພາບຈຳລອງລູກໂປ່ງເຄື່ອງບິນສູ້ຮົບ ຫຼືບໍ່ກໍອັນລະບົບປ້ອງກັນໄພທາງອາກາດ. ພວກນີ້ອີຣານກໍໃຊ້ເຊັ່ນດຽວກັນ ທ່ານຜູ້ຊົມ ແລະ ກໍສາມາດໃຊ້ໄດ້ຜົນ ເປັນເປົ້າລວງຕາໃຫ້ກັບອາເມລິກາ ແລະ ອິດສະຣາເອວນັ້ນໂຈມຕີກັນຢ່າງຂະໜາດໃຫຍ່. ບັນດາເປົ້າລວງດັ່ງກ່າວນີ້ເຮັດໃຫ້ສະຫະລັດອາເມລິກາກັບອິດສະຣາເອວນັ້ນສູນເສຍງົບປະມານເປັນຈຳນວນມະຫາສານໃນການໂຈມຕີເປົ້າລວງດັ່ງກ່າວຂອງອີຣານນັ້ນ ທ່ານຜູ້ຊົມ. ເພາະຢ່າລືມວ່າລູກສອນໄຟ ຫຼືວ່າມິດຊາຍແຕ່ລະລູກທີ່ອາເມລິກາກັບອິດສະຣາເອວໃຊ້ໂຈມຕີເປົ້າລວງ ຫຼືວ່າຈຸດຕ່າງໆຂອງອີຣານນັ້ນ, ລູກສອນໄຟ ຫຼືວ່າມິດຊາຍດັ່ງກ່າວນັ້ນ ລູກໜຶ່ງບໍ່ຫຼຸດລ້ານໂດລາ ທ່ານຜູ້ຊົມ. ແຕ່ອາເມລິກາກັບອິດສະຣາເອວນັ້ນ ກັບໃຊ້ໂຈມຕີເປົ້າລວງຂອງອີຣານທີ່ສ້າງຂຶ້ນນັ້ນ ບໍ່ເກີນ 1000 ໂດລາ ທ່ານຜູ້ຊົມ. ອັນນັ້ນລອງຄິດເບິ່ງວ່າຄວາມເສຍຫາຍມັນຈະເກີດຂຶ້ນຫຼາຍໜ້ອຍພຽງໃດ ທ່ານຜູ້ຊົມ. ອັນທີສອງທີ່ຂ້າພະເຈົ້າສັງເກດເຫັນວ່າອີຣານນັ້ນມີຄວາມສະຫຼາດຫຼາຍໃນການໂຈມຕີປະເທດອີຣານ. ໃນການໂຕ້ກັບຂອງປະເທດອີຣານນັ້ນ ຫຼືວ່າໃນການໂຕ້ກັບຂອງກອງທັບອີຣານນັ້ນ, ພວກເຮົາຈະສັງເກດເຫັນວ່າ ເທັກນິກນີ້ໃຊ້ໄດ້ຜົນ ທ່ານຜູ້ຊົມ. ອີຣານສາມາດເອົາຢູ່ລະບົບປ້ອງກັນໄພທາງອາກາດຂອງອິດສະຣາເອວ ແລະກໍລະບົບປ້ອງກັນໄພທາງອາກາດຂອງປະເທດສະຫະລັດອາເມລິກາໄດ້ເປັນຢ່າງດີ. ໂດຍສະເພາະອີຣານນັ້ນ ກ່ອນທີ່ຈະໃຊ້ຂອງຈິງໂຈມຕີຈຸດຍຸດທະສາດ ຫຼືວ່າເປົ້າໝາຍໃນປະເທດອິດສະຣາເອວ ຫຼືວ່າໃນຖານທັບຂອງສະຫະລັດອາເມລິກາທີ່ປະຈຳຢູ່ໃນພູມິພາກຕາເວັນອອກກາງ, ບໍ່ວ່າຈະເປັນຢູ່ປະເທດບາເຣນ, ປະເທດກາຕາ, ປະເທດສະຫະລັດອາຣັບເອມິເຣດ ຫຼືວ່າ UAE ແລະກໍປະເທດຈໍແດນ, ລວມທັງປະເທດຄູເວດນຳ ທ່ານຜູ້ຊົມ. ອີຣານມັກຈະໃຊ້ຝູງໂດຣນທີ່ມີລາຄາຖືກນັ້ນອອກໜ້າກ່ອນ ທ່ານຜູ້ຊົມ. ເວົ້າງ່າຍໆກໍຄືອີຣານນັ້ນຈະໃຊ້ຝູງໂດຣນພວກນີ້ໂຈມຕີຈຸດ ຫຼືວ່າໂຈມຕີເປົ້າໝາຍທີ່ອາເມລິກາຕັ້ງຢູ່ນັ້ນ. ຫຼັງຈາກນັ້ນ ເມື່ອອີຣານໃຊ້ໂດຣນໂຈມຕີເປົ້າໝາຍ ຫຼືວ່າຈຸດຍຸດທະສາດດັ່ງກ່າວແລ້ວ, ເຮັດໃຫ້ສັດຕູ ໂດຍສະເພາະແມ່ນອິດສະຣາເອວ ແລະ ອາເມລິການັ້ນ ໃຊ້ຈະຫຼວດ ຫຼືວ່າໃຊ້ມິດຊາຍປ້ອງກັນອາກາດ ຍິງອອກໄປທຳລາຍໂດຣນຂອງອີຣານ ເຊິ່ງເປັນໂດຣນລາຄາຖືກ ແລະ ໂດຣນຂອງອີຣານນັ້ນ ໂດຣນລາຄາປະມານຢູ່ 20,000 ຫາ 50,000 ໂດລາ, ແຕ່ຂີດຄວາມສາມາດໃນການທຳລາຍ, ຂີດຄວາມສາມາດໃນການຍິງນັ້ນແມ່ນໄກຫຼາຍ ທ່ານຜູ້ຊົມ. ໄລຍະການຍິງຂອງໂດຣນ ຫຼືວ່າໄລຍະປະຕິບັດການຂອງໂດຣນອີຣານນັ້ນ ມີໄລຍະປະມານຢູ່ 1,500 ຫາ 2,000 ກິໂລແມັດ ທ່ານຜູ້ຊົມ ແລະ ໂດຣນອີຣານກໍມີປະສິດທິພາບສູງນຳອີກດ້ວຍ ທ່ານຜູ້ຊົມ. ເຮັດໃຫ້ລະບົບປ້ອງກັນໄພທາງອາກາດຂອງສະຫະລັດອາເມລິກາ ແລະ ອິດສະຣາເອວນັ້ນ ເຮັດວຽກຢ່າງໜັກໜ່ວງ. ອາເມລິກາຈະຕ້ອງໃຊ້ລູກສອນໄຟ ຫຼືວ່າລູກປືນ ລະບົບປ້ອງກັນໄພທາງອາກາດຂອງສະຫະລັດອາເມລິກາ ແລະ ອິດສະຣາເອວນັ້ນ 10 ຕໍ່ 1 ທ່ານຜູ້ຊົມ, ຈຶ່ງຈະສາມາດເອົາໂດຣນຂອງອີຣານຢູ່. ເມື່ອລະບົບປ້ອງກັນໄພທາງອາກາດຂອງປະເທດອາເມລິກາ ແລະ ອິດສະຣາເອວເຮັດວຽກຢ່າງໜັກ ແລະ ກໍຍິງອອກໄປເປັນຈຳນວນຫຼາຍແລ້ວ, ຈົນເຮັດໃຫ້ລະບົບປ້ອງກັນໄພທາງອາກາດຂອງສະຫະລັດອາເມລິກາ ແລະ ອິດສະຣາເອວນັ້ນ ເກີນຂີດຄວາມສາມາດທີ່ຈະຮັບມືກັບໂດຣນຂອງອີຣານໄດ້ແລ້ວ. ອີຣານຈຶ່ງໃຊ້ລູກໜັກ ຫຼືວ່າອາວຸດໜັກນັ້ນ ຍິງຖະຫຼົ່ມໄປຢູ່ໃນຈຸດທີ່ອີຣານຕ້ອງການຍິງທຳລາຍ, ບໍ່ວ່າຈະເປັນຢູ່ປະເທດອິດສະຣາເອວ ກໍຄືຢູ່ໃນຖານທັບຂອງສະຫະລັດອາເມລິກາ ທີ່ປະຈຳການຢູ່ໃນຕາເວັນອອກກາງນັ້ນເອງ ທ່ານຜູ້ຊົມ. ເພາະສະນັ້ນ ພາບທີ່ປາກົດອອກມາ ພວກເຮົາຈຶ່ງເຫັນວ່າ ຈຸດທີ່ອີຣານຍິງຖະຫຼົ່ມນັ້ນ ຕ່າງກໍຮາບຄາບເປັນໜ້າກອງໄປຕາມໆກັນ ທ່ານຜູ້ຊົມ. ບໍ່ວ່າຈະເປັນຢູ່ທີ່ກຸງເທວອາວິດ, ກຸງເຢຣູຊາເລັມ ເຊິ່ງເປັນເມືອງຫຼວງທີ່ອິດສະຣາເອວນັ້ນໄປຍຶດຄອງເອົາຂອງຊາວປາແລັສໄຕນ໌ມາ, ລວມທັງຖານທັບຂອງສະຫະລັດອາເມລິກາຢູ່ຕາເວັນອອກກາງນຳ ທ່ານຜູ້ຊົມ. ບັນດາຈຸດຍຸດທະສາດຂອງສະຫະລັດອາເມລິກາເຫຼົ່ານີ້ ຕ່າງກໍຖືກອີຣານຖະຫຼົ່ມຮາບຄາບເປັນໜ້າກອງໄປຕາມໆກັນ. ແລະ ອີກສິ່ງໜຶ່ງທີ່ຂ້າພະເຈົ້າຢາກບອກໃຫ້ບັນດາທ່ານຜູ້ຊົມໄດ້ຮູ້ນຳກັນກໍຄື ລະບົບເຣດາຢູ່ໃນຕາເວັນອອກກາງ ຖືວ່າເປັນໜ້າເປັນຕາ ເປັນເຄື່ອງມືກວດສິ່ງແປກປອມຕ່າງໆຂອງສະຫະລັດອາເມລິກາປະຈຳຢູ່ພູມິພາກຕາເວັນອອກກາງນັ້ນ. ໂດຍສະເພາະແມ່ນເຣດາໂຕນີ້ເປັນເຣດາທີ່ໃຫຍ່ທີ່ສຸດຂອງອາເມລິກາທີ່ມີຢູ່ໃນພູມິພາກຕາເວັນອອກກາງ ແລະ ເຣດາໂຕນີ້ມັນສາມາດກວດຈັບໄດ້ໃນລັດສະໝີ 5,000 ກິໂລແມັດ ທ່ານຜູ້ຊົມ. ເຣດາໂຕນີ້ມີມູນຄ່າປະມານຢູ່ 11,100 ລ້ານໂດລາສະຫະລັດ ແລະ ກໍອາເມລິກາມີລະບົບປ້ອງກັນໄພທາງອາກາດປະເພດຕ່າງໆປະຈຳການເພື່ອປ້ອງກັນເຣດາໂຕນີ້ຢູ່. ແຕ່ວ່າບໍ່ສາມາດລອດພົ້ນການໂຈມຕີຂອງປະເທດອີຣານໄດ້. ມາຮອດເວລານີ້ ເຣດາໂຕນີ້ແມ່ນຖືກອີຣານທຳລາຍໄປເປັນທີ່ຮຽບຮ້ອຍແລ້ວ ທ່ານຜູ້ຊົມ. ອັນນັ້ນຄືກົນລະຍຸດຂອງອີຣານທີ່ໃຊ້ໂຈມຕີສະຫະລັດອາເມລິກາ. ອີກຢ່າງໜຶ່ງ ກົນລະຍຸດຂອງອີຣານທີ່ໃຊ້ໂຈມຕີສັດຕູ ກໍຄືໃຊ້ໂຈມຕີອາເມລິກາກັບອິດສະຣາເອວໃນຕອນນີ້ນັ້ນກໍຄື ອີຣານນັ້ນພະຍາຍາມຕັດເສັ້ນທາງລຳລຽງ ຫຼືວ່າຕັດເສັ້ນທາງບຳລຸງກອງທັບໃຫ້ໄດ້ຫຼາຍທີ່ສຸດເທົ່າທີ່ຈະເປັນໄປໄດ້. ອີຣານບໍ່ໄດ້ມຸ່ງເນັ້ນໄປທີ່ເປົ້າເຄື່ອງບິນ ຫຼືວ່າມຸ່ງເນັ້ນໄປທີ່ຈຸດຍຸດທະສາດ ຈຸດໃດຈຸດໜຶ່ງສະເພາະ, ໂດຍສະເພາະແມ່ນເຄື່ອງບິນສູ້ຮົບຂອງສະຫະລັດອາເມລິກາ ແລະ ອິດສະຣາເອວນັ້ນ ອີຣານບໍ່ໄດ້ເນັ້ນແນວນັ້ນ, ແຕ່ວ່າອີຣານເນັ້ນທຳລາຍພື້ນຖານໂຄງລ່າງທີ່ຮັບໃຊ້ໃຫ້ແກ່ເຄື່ອງບິນ ທີ່ຮັບໃຊ້ໃຫ້ແກ່ກອງທັບຂອງສະຫະລັດອາເມລິກາກັບອິດສະຣາເອວຫຼາຍກວ່າ ທ່ານຜູ້ຊົມ. ເພາະວ່າຈຸດຍຸດທະສາດເຫຼົ່ານີ້ມັນເປັນທໍ່ນ້ຳລ້ຽງໃຫ້ກັບກອງທັບສະຫະລັດອາເມລິກາ ແລະ ອິດສະຣາເອວນັ້ນເອງ ທ່ານຜູ້ຊົມ. ພ້ອມກັນນັ້ນ ອີຣານກໍຍັງໄດ້ທຳລາຍຈຸດຍຸດທະສາດທີ່ເປັນ ຫົວໃຈທາງດ້ານເສດຖະກິດ, ເປັນຫົວໃຈທາງດ້ານຂ່າວກອງຂອງສະຫະລັດອາເມລິກາ ແລະ ອິດສະຣາເອວ. ເວົ້າງ່າຍໆກໍຄືເປັນສຳນັກງານໃຫຍ່ຂອງໂມຊາດ ແລະ CIA ຂອງສະຫະລັດອາເມລິກາ ທີ່ປະຈຳຢູ່ໃນພູມິພາກຕາເວັນອອກກາງນັ້ນເອງທ່ານຜູ້ຊົມ. ເມື່ອກ່ອນ ອີຣານພະຍາຍາມຢັບຢັ້ງຊັ່ງໃຈ ແລະ ກໍບໍ່ໂຈມຕີແຮງເຖິງຂະໜາດນີ້, ແຕ່ເມື່ອອີຣານຖືກຮຸກຮານຈາກອິດສະຣາເອວກັບສະຫະລັດອາເມລິກາແລ້ວ, ອີຣານຈຶ່ງລົງມືໂຈມຕີສະຫະລັດອາເມລິກາກັບອິດສະຣາເອວແບບໜັກໜ່ວງ ແລະ ກໍບໍ່ເຄີຍມີມາກ່ອນທ່ານຜູ້ຊົມ. ເຮັດໃຫ້ສຳນັກງານຂອງໂມຊາດ ແລະ CIA ທີ່ປະຈຳການຢູ່ໃນດູໄບ ແລະ ກໍຢູ່ໃນພູມິພາກຕາເວັນອອກກາງ ທີ່ປະຈຳການຢູ່ໃນປະເທດຕ່າງໆນັ້ນ ຕ່າງກໍຖືກອີຣານຖະຫຼົ່ມໄປຕາມໆກັນທ່ານຜູ້ຊົມ. ເຮັດໃຫ້ເຈົ້າຂອງປະເທດ ບໍ່ວ່າຈະເປັນກາຕາ, ບາເຣນ, ຈໍແດນ, ຄູເວດ ແລະ ກໍຊາອຸດີອາຣາເບຍນັ້ນ ຕ່າງກໍອອກມາຮ້ອງຄວນໄປຕາມໆກັນວ່າ ອີຣານນັ້ນຍິງຖະຫຼົ່ມເປົ້າໝາຍທີ່ບໍ່ແມ່ນຈຸດຍຸດທະສາດ ຫຼືບໍ່ກໍບໍ່ແມ່ນຖານທັບຂອງສະຫະລັດອາເມລິກາ. ແຕ່ໃນຄວາມຈິງແລ້ວ ຈຸດທີ່ອີຣານໂຈມຕີນັ້ນ ແມ່ນຈຸດຍຸດທະສາດ ແລະ ກໍເປັນຈຸດທີ່ສະຫະລັດອາເມລິການັ້ນໃຊ້ເປັນສູນບັນຊາການໂຈມຕີປະເທດອີຣານນັ້ນເອງທ່ານຜູ້ຊົມ. ເພາະສະນັ້ນ ຈຸດໃດທີ່ເປັນຈຸດບັນຊາການ, ຈຸດໃດທີ່ເປັນຖານທັບສະຫະລັດອາເມລິກາ, ຮອດເວລານີ້ອີຣານຈະຍິງຖະຫຼົ່ມມັນໝົດທ່ານຜູ້ຊົມ. ບໍ່ເວັ້ນແມ້ແຕ່ຈຸດທີ່ເປັນຫົວໃຈເສດຖະກິດ ທີ່ເປັນແຫຼ່ງລາຍໄດ້ຫຼັກຂອງສະຫະລັດອາເມລິກາ, ໂດຍສະເພາະແມ່ນໂຮງກັ່ນນ້ຳມັນຂອງສະຫະລັດອາເມລິກາ ຫຼືບໍ່ກໍບ່ອນທີ່ສະຫະລັດອາເມລິກາກັບອິດສະຣາເອວນັ້ນມີຫຸ້ນນຳຢູ່, ອີຣານຈະຖະຫຼົ່ມມັນຮາບຄາບໄປຕາມໆກັນທ່ານຜູ້ຊົມ. ອັນນັ້ນຄືກົນລະຍຸດທີ່ຂ້າພະເຈົ້າສັງເກດເຫັນໃນສົງຄາມທີ່ອີຣານໃຊ້ຕໍ່ສູ້ ຫຼືວ່າໃຊ້ຕໍ່ກອນກັບສະຫະລັດອາເມລິກາ ແລະ ອິດສະຣາເອວໃນຄັ້ງນີ້ທ່ານຜູ້ຊົມ. ແລະ ຂ້າພະເຈົ້າເອງກໍຢາກໃຫ້ພາກສ່ວນທີ່ກ່ຽວຂ້ອງນັ້ນ, ໂດຍສະເພາະແມ່ນກອງທັບຂອງພວກເຮົານັ້ນ, ພະຍາຍາມສຶກສາເອົາບົດຮຽນ ຫຼືວ່າພະຍາຍາມສຶກສາເອົາກົນລະຍຸດຂອງອີຣານນີ້ ໄວ້ຮັບມືກັບສັດຕູ. ບໍ່ແນ່ໃນອະນາຄົດມັນກໍອາດຈະເກີດຂຶ້ນກັບປະເທດລາວຂອງພວກເຮົາກໍເປັນໄປໄດ້, ເພາະປະເທດລາວຂອງພວກເຮົານັ້ນກໍເປັນເປົ້າໝາຍການໂຄ່ນລົ້ມໂຈມຕີຂອງລະບອບການປົກຄອງອາເມລິກາຢູ່ໃນປັດຈຸບັນນີ້ທ່ານຜູ້ຊົມ. ເພາະບໍ່ມີເຄື່ອງກາລັນຕີ ຫຼືວ່າຄ້ຳປະກັນວ່າອາເມລິກາຈະບໍ່ມາໂຈມຕີປະເທດລາວ ດັ່ງທີ່ມັນເຄີຍເກີດຂຶ້ນໃນອະດີດຜ່ານມາແລ້ວທ່ານຜູ້ຊົມ. ສະບາຍດີ.